ເລື່ອງນີ້ໃຫ້ຊື່ມາວ່າ ລູກຊອດ. ລູກຊອດ. ສອງສາວລົມກັນເລື່ອງຄູ່ຄີມ. ສາວຜູ້ທີໜຶ່ງເວົ້າຂຶ້ນວ່າ ເຮີ້ຍ ອັນເບິ່ງເພິ່ນນະ ຄືວ່າລູກຊອດເນາະ ເຮືອນຊອດທາງໃດຫັ້ນ ວ່າຄືຜົມແດງໆ. ເພິ່ນລົມກັນຊັ້ນເດ້. ສາວສອງເລີຍເວົ້າຂຶ້ນວ່າ ເອີ ເຮົາກະອີຊອດຫັ້ນແຫຼະເອີຍເນາະ ຊອດແທ້ຊອດວ່າເຮົານີ້ ວ່າຊັ້ນ. ທາງສາວໜຶ່ງສົນໃຈວ່າຊອດ ເລີຍເວົ້າຂຶ້ນວ່າ ຊອດປະເທດໃດລະຫັ້ນ ແມ່ບໍ່ ຄືວ່າພໍ່? ສາວສອງບໍ່ຫຼາຍເລື່ອງເລີຍເວົ້າຂຶ້ນວ່າ ເອີ ກະຊອດຫຼວງພະບາງກັບອັດຕະປື.